ນັກຮ້ອງຊື່ດັງຂອງຫວຽດນາມ ເລືອງ ບັງກວງ ຜົວຂອງດີເຈເງິນ 98 ຖືກດຳເນີນຄະດີໃນຂໍ້ຫາພະຍາຍາມໃຫ້ສິນບົນ. ສຳນັກຂ່າວຫວຽດນາມເນັດຂອງຫວຽດນາມລາຍງານວັນທີ 23 ຕຸລາ 2025 ວ່າ ອົງການສືບສວນສອບສວນນະຄອນໂຮຈິມິນ ໄດ້ອອກຄຳສັ່ງດຳເນີນຄະດີ ແລະ ຈັບກຸມຄຸມຂັງຊົ່ວຄາວ ຕໍ່ນັກຮ້ອງນັກແຕ່ງເພງຊື່ດັງ ເລືອງ ບັງກວງ ຜົວຂອງດີເຈເງິນ 98 ໃນຂໍ້ຫາໃຫ້ສິນບົນ. ພ້ອມກັນນີ້ກໍໄດ້ດຳເນີນຄະດີເພີ່ມຕື່ມຕໍ່ດີເຈເງິນ 98 ອີກໜຶ່ງຂໍ້ຫາດຽວກັນ. ການດຳເນີນຄະດີຄັ້ງນີ້ແມ່ນການຂະຫຍາຍຜົນມາຈາກຄະດີທີ່ດີເຈເງິນ 98 ຜະລິດ ແລະ ຂາຍອາຫານເສີມປອມ. ຈາກຄະດີດັ່ງກ່າວ, ທ້າວເລືອງ ບັງກວງ ແລະ ດີເຈເງິນ 98 ຖືກກ່າວຫາວ່າ ໄດ້ນຳໃຊ້ເງິນ 8 ຕື້ດົງ ເພື່ອແລກກັບການບໍ່ຖືກດຳເນີນຄະດີ ຫຼື ຫຼຸດໂທດໃນຄະດີຜະລິດສິນຄ້າປອມ ທີ່ດີເຈເງິນ 98 ຖືກສັ່ງຟ້ອງໄປກ່ອນໜ້ານີ້. ອົງການສືບສວນສອບສວນຂອງຫວຽດນາມ ໄດ້ດຳເນີນຄະດີຕໍ່ນັກຮ້ອງຊື່ດັງ ເລືອງ ບັງກວງ ຜົວຂອງດີເຈເງິນ 98 ຖືກເຈົ້າໜ້າທີ່ປະຕິບັດຄຳສັ່ງຈັບກຸມ ແລະ ຄຸມຂັງຊົ່ວຄາວ. ສ່ວນດີເຈເງິນ 98 ຖືກສັ່ງຟ້ອງເພີ່ມອີກໜຶ່ງຂໍ້ຫາ ຈາກຂໍ້ຫາຜະລິດສິນຄ້າປອມ ແລະ ຂາຍສິນຄ້າປອມ ກາຍເປັນມີຄວາມຜິດສອງຂໍ້ຫາຄື ຜະລິດ ແລະ ຂາຍສິນຄ້າປອມ ແລະ ໃຫ້ສິນບົນ. ອີງຕາມການວິເຄາະຂອງທະນາຍຄວາມ, ການໃຫ້ສິນບົນທີ່ມີມູນຄ່າ 8 ຕື້ດົງ, ເຊິ່ງຫຼາຍກວ່າ 1 ຕື້ດົງ, ຖືເປັນຄວາມຜິດທີ່ຮ້າຍແຮງຕາມກົດໝາຍອາຍາຂອງຫວຽດນາມ. ທ້າວເລືອງ ບັງກວງ ແລະ ດີເຈເງິນ 98 ອາດຈະຖືກໂທດຈຳຄຸກແຕ່ 12 ປີ ຫາ 20 ປີ. ປັດຈຸບັນ, ອົງການສືບສວນສອບສວນຍັງສືບຕໍ່ຂະຫຍາຍຜົນຄະດີດັ່ງກ່າວ ແລະ ດຳເນີນການຕາມຂັ້ນຕອນຂອງກົດໝາຍ.